ບໍ່ຮູ້ວ່າມື້ນີ້ຈະໄດ້ພໍ້ຜູ້ສາວບໍ່ ບໍ່? ຢ້ານຜູ້ສາວບໍ່ຢູ່ບໍ່ຈັກ. ຈັ່ງຫວະ ສ່ຽງຫັ້ນແຫຼະ. ສ່ຽງດວງບໍ່? ໄປຫາຜູ້ສາວຈະຕ້ອງສ່ຽງດວງບໍ່? ບາງທີກໍໄປວຽກເນາະ. ນັ້ນແຫຼະ. ຜູ້ສາວ ຍາມວຽກເລີຍ. ບາງທີເຂົາໄປຫານັ້ນເດ້ ຜູ້ສາວເກົ່າເຈົ້າກໍໄປຫາຫຸດຢານາງຂາຍເດ້ ເພິ່ນຫາເງິນເດ້. ເພິ່ນໄປຫາເງິນບໍ່ໄດ້ຢູ່ເດ້. ສະບາຍດີ ສະບາຍດີ ສະບາຍດີພໍ່ໃຫຍ່. ມາ ມາພີ່ນ້ອງ ອາຫານເຊົ້າເດີພີ່ນ້ອງເດີ. ມາກິນເຂົ້າ. ໂອ້ໂທ້ ກັບຊາໄກ່ ໂອ້ ຊາໄກ່ ຕົ້ມໄກ່ແຕ່ແລງວານນີ້ເນາະ ກິນກັນສອງຄົນນີ້ ໄກ່ບ້ານໂຕໜຶ່ງ ເຈົ້າ ເຈົ້າ. ກິນຊີກໜຶ່ງຕອນແລງວານນີ້ ກິນຕໍ່ອີກຕອນເຊົ້າພີ່ນ້ອງ. ໂອ້ຍ ແຊບ ເພິ່ນມານອນນຳແຕ່ວານນີ້ເນາະ. ແຊບຄືເກົ່າ. ໄປຫາຜູ້ສາວເດ້ວານນີ້ເນາະ. ເຈົ້າ ເຈົ້າ. ວ່າຊິກິນກ້ອຍກຸ້ງ ບໍ່ທັນກິນ ຄ່ຳກ່ອນເນາະ ຄ່ຳກ່ອນ ເຈົ້າ ເລີຍມາຕົ້ມໄກ່ຢູ່ບ້ານ ຢູ່ຖຽງຕົວເອງເນາະ ຢູ່ຖຽງນານ້ອຍເດີພີ່ນ້ອງເດີ ຢູ່ສວນເດີ. ເຈົ້າ ເຈົ້າ. ມາພໍ່ໃຫຍ່ເພິ່ນມານອນມາແວະຫຼິ້ນ ເພິ່ນບໍ່ໄດ້ມາເຫິງແລ້ວເນາະ. ເຈົ້າ. ອັນນີ້ມັນເປັນເຂົ້າ ອັນນີ້ເຂົ້າເຢັນເດ້ຕົວນີ້ເດ້. ໂອ້ຍ ຢ່າພາວ່າ ອັນນີ້ເປັນເຂົ້າເຢັນເດີ ເອົາໄວ້ໃຫ້ໝາເຈົ້າກິນເຂົ້າເຢັນເດ້. ເຂົ້າເຢັນຂ້ອຍປົກອັນ ເປັນຈັ່ງໃດ? ລົດຊາດເປັນຈັ່ງໃດ? ແຊບ. ຄັກບໍ່? ກິນໃຫ້ໝົດເດີມື້ນີ້ເດີ ມື້ນີ້. ເອົ້າ ປີ້ງເບິ່ງ ລືມແລ້ວ ປີ້ງໝູນີ້ນີ້ ມື້ນີ້ອາຫານຫຼາຍມື້ນີ້ຫາ. ຄ້າງໄວ້ ເອົາໄວ້ກິນຕອນເພນນະ. ບໍ່ ມາກິນເຂົ້າຢູ່ນາເດ້ມື້ນີ້ນະ. ນັ້ນແຫຼະວ່າ. ຕອນເພນກິນຢູ່ບ້ານນະ ກິນຢູ່ບ້ານ ຕອນເພນບໍ່ໄດ້ກິນນີ້ດອກ. ກິນຢູ່ເຮືອນພຸ້ນ ຕອນເພນມາກິນຢູ່ນາພີ່ນ້ອງ. ວ່າກິນເຂົ້າປ່າມັນຈະແຊບ. ຕອນເພນກິນຢູ່ນາ ມື້ນີ້ອາດບໍ່ແນ່ເດ້ ມື້ນີ້ບາງທີໄດ້ກິນເຂົ້າເຮືອນຜູ້ສາວເດ້ມື້ນີ້ໄດ໋. ຜູ້ສາວຢູ່ບ້ານໃຫຍ່ຫັ້ນເດ້ ທີ່ເວົ້າເມື່ອວານນີ້ຫັ້ນນະ. ປາເລັນ ປາເລັນຫາ ລາວບໍ່ໄດ້ໄປໃສ ລາວຢູ່ເຮືອນເດ້ມື້ນີ້ຫາ ຊິໄດ້ໄປຫາເພິ່ນເດ້ມື້ນີ້ນະ ຄືຊິຢູ່ເຮືອນເພິ່ນມື້ນີ້ຫາ. ມື້ນີ້ຊິໄດ້ເມືອສົ່ງເຈົ້າເລີຍ ມື້ນີ້ຈະຫາເລາະ ແມ່ນບໍ່? ມື້ນີ້ຊວນໄປຫາເລາະກ່ອນມື້ນີ້ຫາ. ຫາເລາະຜູ້ສາວ ໄປຫາກິນເຂົ້າໄມ້ປາມັນເນາະ. ຫາກິນຕົ້ມປາມື້ນີ້ຫາ ບໍ່ກິນໜຶ່ງຕົ້ມໄກ່. ຕົ້ມປາຕິ. ມື້ນີ້ຕົ້ມປາອີກ ຕອນເພນ ເພິ່ນໄປເກັບຜັກຂະເໝັກມາພີ່ນ້ອງ. ຜັກຂະເໝັກຢູ່ນາຫຼາຍເດ້ເນາະ. ຢູ່ນາຜັກຂະເໝັກ ບາງທີກິນກ້ອຍກຸ້ງໃຫ້ເຂົາຊ່ອນໃນໜອງສະເຮົາເດ້. ກິນກ້ອຍກຸ້ງຕອນເພນຫັ້ນ ຈຳຢາກກິນກ້ອຍກຸ້ງບໍ່ແມ່ນຕິ? ບໍ່ ກຸ້ງຊ່ອນໜອງ ໜອງເຮົາເອງຫັ້ນເດ້ ໃນນາຫັ້ນ ໃນຖຽງນະ. ໃນຖຽງຫັ້ນ ມັນນ້ຳມັນຕື້ນນະ. ມັນກໍມີແຍງບໍ່? ມີແຍງ ເຂົາຊ່ອນເລີຍ. ຄັກໆໆໆ ໄສ້ອ່ອນ ໄສ້ອ່ອນ ພີ່ນ້ອງເອີຍ ປີ້ງໄສ້ອ່ອນພີ່ນ້ອງ. ໄສ້ຕັນ ໄສ້ໝູເລີຍຫວາ? ເອີ ໄສ້ໝູເດ້ ໄສ້ຕັນເດ້. ເບິ່ງ ຊິປາດໃສ່ນີ້ເລີຍເດີ ບໍ່ໄດ້ເອົາຖ້ວຍເລີຍ ປາດໃສ່ນີ້ເລີຍ. ໂອ້ ກິ້ງອອກນອກເລີຍ ຄືບໍ່ປົບ. ພີ່ນ້ອງ ເຮັດຄັກແລ້ວ ປາອ່ອນແທ້ເດ້. ໄສ້ອ່ອນ ເອີ້ນວ່າໄສ້ອ່ອນເນາະ. ອ່ອນເນາະ ຊົມຊື່ໄສ້ອ່ອນນີ້ເນາະ. ຊົມຊື່ໄສ້ອ່ອນກໍອ່ອນອັນນີ້ພີ່ນ້ອງ. ຕະຫຼາດນັ້ນວານນີ້ ເອີ ຕະຫຼາດແລງວານນີ້ມາຂາຍ ເພິ່ນຊື້ປະມານໂລໜຶ່ງນີ້ແຫຼະ ເຄິ່ງໂລມະ. ປາດ ເຄິ່ງໂລ ໂລນີ້ມັນເທົ່າໃດເນາະ. ຄັກໆໆ ໄສ້ອ່ອນພີ່ນ້ອງເອີຍ ໄສ້ໝູໄສ້ຕັນ. ພໍໃໝ່ ແຕ່ວ່າມັນໜຽວຄັກ. ຊັ້ນເພິ່ນຊິວ່າເຂົ້າໃໝ່ບໍ່? ຄືກັນກັບສາວນ້ອຍແຫຼະ. ຄັນຜູ້ສາວກໍຜູ້ສາວຂຶ້ນໃໝ່. ຄັນເຂົ້າກໍເຂົ້າໃໝ່. ເປັນຈັ່ງໃດ? ເອົ້າ ເຂົ້າເກົ່າກັບເຂົ້າໃໝ່. ໃສ່ໝູຕັນນຳເນາະ. ນີ້ແຈ່ວຈ້ຳເດີ. ຜັກກະແມງນີ້ກິນກັບກ້ອຍກຸ້ງເນາະ. ແຊບ. ຖືກຕ້ອງ. ກ້ອຍກຸ້ງປົນກັບປາຊິວແດ່. ເຂົ້າກັນອຳລຳເລີຍເນາະ. ກິນອີ່ມໆເດີ. ບໍ່ຮູ້ວ່າມື້ນີ້ຈະໄດ້ພໍ້ຜູ້ສາວບໍ່? ບໍ່? ຫື? ຢ້ານຜູ້ສາວບໍ່ຢູ່ບໍ່ຈັກ. ຈັ່ງຫວະ. ສ່ຽງຫັ້ນແຫຼ້ວ. ສ່ຽງດວງບໍ່? ໄປຫາຜູ້ສາວຈະຕ້ອງສ່ຽງດວງບໍ່? ບາງທີກໍໄປວຽກເນາະ. ນັ້ນແຫຼະ. ຜູ້ສາວ ໂອ້ ຍາມວຽກເລີຍ. ບາງທີເຂົາໄປຫານັ້ນເດ້ ຜູ້ສາວເກົ່າເຈົ້າກໍໄປຫາຫຸດຢານາງຂາຍເດ້ ເພິ່ນຫາເງິນເດ້. ເພິ່ນໄປຫາເງິນບໍ່ໄດ້ຢູ່ເດ້. ຄັກ. ຫຼານລາວອ້ວນໆດີເນາະ. ເຖິງໄດ້ບໍ່ໄດ້ກິນເຂົ້ານຳກັນເຮົາເນາະ. ລູກອັນຜູ້ໃດ ອັນຜູ້ອັນນອນຢູ່ເປອັນວ່ານີ້ນະ. ລູກຂອງລູກລາວແລ້ວນະ ລູກສາວນ້ອຍ. ຮະ? ລູກຂອງລູກລາວແລ້ວນະ. ແມ່ນບໍ່? ຫຼານ. ໃຜມາ? ມາເດີ ມາເດີ ກິນເຂົ້ານຳກັນເດີ. ກັບໃຜ? ເຂົາໄປລ້ຽງງົວ. ຊວນພໍ່ມົນບໍ່? ແມ່ນ ຫຼານຂອງ ລູກຫຼານຂອງມັນ. ເປັນຈະໄດ້ຄຸຍກັບຜູ້ສາວວັນນີ້ ຈະໄດ້ເລື່ອງຢູ່ບໍ່? ເຂົ້າທ່າຢູ່ບໍ່? ຈັ່ງຫວະ. ຮະ? ຈັ່ງຫວະ. ຄືວ່າຈັ່ງຫວະ ມັນຍັງບໍ່ເຂົ້າເລື່ອງບໍ່? ເອີ ໄປປຸກດໍກໍໃໝ່ເລີຍ. ຮະ? ມັນກໍຍັງບໍ່ທັນໄດ້ເຂົ້າເລື່ອງເຂົ້າລາຍ ຄືກັນກັບລຳເລື່ອງຫັ້ນແຫຼະ. ມື້ແລກບໍ່? ມື້ແລກບໍ່? ມື້ແລກ. ພີ່ນ້ອງເອີຍ ໃນມະເຂືອນີ້ມີໜາມເດີພີ່ນ້ອງ ແຕ່ແຊບພີ່ນ້ອງ ກອບພີ່ນ້ອງ. ເຈົ້າ. ອັນນີ້ປຽບກັນເໝືອນກັບຄົນເນາະ ຂີ້ຮ້າຍ ແຕ່ວ່າມັນມີຄວາມແຊບ ຄືຄົນກໍເວົ້າມ່ວນເນາະ. ເຈົ້າ. ພອຍຄັກ. ພອຍຄັກເດ້ ແຕ່ມັນມີໜາມມະເຂືອນີ້ຫັ້ນ. ເຈົ້າ ພີ່ນ້ອງ ປຸກເອງ. ເຂົ້າມັນໜຽວຄັກວ່າ. ຊ່ຳຜູ້ສາວຊ່ຳນ້ອຍ ເອີ ຊ່ຳຜູ້ສາວຂຶ້ນໃໝ່ ອ່ອນໆກັນເນາະ. ມື້ນີ້ມີຊ້ຳບໍ່? ປີໜ້າຈະຂີ່ບໍ່? ກໍຊິກຣີດປີໜ້າແລ້ວຢາງນີ້ ປີນີ້ບໍ່ທັນດອກ. ປີໜ້າຊິກຣີດຢາງ ປີໜ້ານີ້ ປີໜ້ານີ້ຄືຊິໄດ້ເງິນໃຊ້ຢູ່ ກຣີດຢາງ ປີນີ້ບໍ່ທັນ ບໍ່ໄດ້ໃຊ້ຢູ່ດອກ ປີໜ້າຫາກຣີດຢາງ. ເບິດນີ້ພໍດີຈັກຕົ້ນ ຮອດບໍ່ 100 500. ເອີ ຢາງ 500 ນະ. ອັນນີ້ໃດ ໂອ້ ຫຼາຍເຕີບ. ພຸ້ນ ມັນໄປພຸ້ນ ອີພຸ້ນ. ເອີ ມັນຮອບກ່ອນນະໄມ້ ເຮົາປູກຍາວໄປພຸ້ນເນາະ. ມັນຍາວ ຍາວ. ຍາວໄປພຸ້ນ. ບໍ່ໄດ້ເລາະເບິ່ງ. ຢາງ 500 ພຸ້ນນະ. ປີໜ້າເປີດ ເອົາໄວ້ຊິປູກຕໍ່ອີກ ມື້ນີ້ຊິລົງອີກ 500. ປູກຕໍ່ອີກ. ມັນນ້ອຍໂພດ. ໃຫ້ມັນໄດ້ 1000 ພໍ. ດຽວຈະປູກຕົ້ນໄມ້ມາ ຕົ້ນໄມ້ກິນໝາກມານະ ຢາງເອົາແຕ່ 1000 ພໍ. ທຳເຮົາກຣີດໄດ້ຫັ້ນນະ ເຮັດເອງ. ດິນຫຼາຍແລ້ວປູກໄວ້. ວ່າ ປູກຕົ້ນໄມ້ນີ້ມັນຊິໄດ້ກິນໝາກມັນແນ່ ມັນປີນີ້ຊິປູກໝາກມ່ວງນະ ປີນີ້ນະ ກະວ່າ ເຮົາຊິປູກໝາກມ່ວງ ອັນນັ້ນ ໝາກມ່ວງມັນ ໝາກມ່ວງຂຽວສະເຫວີຍຫັ້ນ ກະວ່າຊິປູກປະມານ 10 ຕົ້ນປີນີ້ຫັ້ນ ເພາະວ່າເຮົາຊິເຮັດເອງເດ້ ເຮົາຊິສາມເອົາກິ່ງມັນໄປຕອນ ເຮົາເຮັດເອງມາໄດ້ໝາກມ່ວງນີ້ ກໍມັນແຊບ ກິນແລ້ວແຊບໝາກມ່ວງນັ້ນ ແລ້ວວ່າຊິປູກເອົາແຕ່ໝາກມ່ວງນັ້ນກ່ອນ ມັນມີຢູ່ສອງຕົ້ນ ເຮົາຊິຕອນ ເຮົາຊິເອົາພັນມັນ ຕອນເອົາງາມັນ ຢູ່ໃສແນວມັນນະ? ອັນນີ້ສອງຕົ້ນນີ້ຕິດຫົວຫັ້ນ ມ່ວງມັນ ເຂົາເອີ້ນມ່ວງຂຽວສະເຫວີຍ ແຊບ ມັນບໍ່ໄດ້ສົ້ມ ມັນອອກມັນໆ ກິນແຊບ ໃຜກິນຕິດໃຈນະ ມັນຊິຕອນເອົາບໍ່? ແມ່ນ ຕອນເອົາງາມັນ ໃຊ້ຢາບໍ່ຕອນເຮົາ? ບໍ່ໄດ້ໃຊ້ຫຍັງ ບໍ່ໄດ້ໃຊ້ຫຍັງ ເຮົາເປັນເຮັດ ເຮັດຫຍັງຮາກມັນໄດ້ຫຍັງອອກນະ? ອອກແລ້ວເຮັດເປັນ ເຮົາຂູດ ຂູດບໍ່? ບັດເຮົາເຮັດ ດຽວໃຫ້ເຈົ້າມາເບິ່ງ ນັ້ນແຫຼະວ່າ ຈະມາເບິ່ງເຈົ້າເຮັດແບບໃດ ເຈົ້າຈະເຮັດເປັນ. ເປັນຈັ່ງໃດມາຫາ? ເປັນຈັ່ງໃດມາຢ້ຽມຂ້ອຍ? ເປັນຈັ່ງໃດຂອງຢູ່ຂອງກິນ? ໂອ້ໂຫ ເປັນຈັ່ງໃດ? ກິນຂະໜາດ ໂອ້ຍ ນີ້ ນີ້ ຈົນບໍ່ຈັກແນວກິນບໍ່? ຄັນບໍ່ກິນຕົ້ມໄກ່ກໍຄືກິນປາ ຄັນບໍ່ໄດ້ກິນຕົ້ມໄກ່ກໍຄືກິນປາຫວາ? ແມ່ນແຫຼະ ມາໃຫ້ກິນເຂົ້າດີດອກເນາະ. ແຊບ ໝາກໍຢາກຄືກັນນະ ກະດູກມາໃຫ້ມັນ ກະດູກເອົາໃຫ້ມັນນີ້ ມີຊອງ. ໂອ້ ນ້ຳມັນແຊບເນາະ. ເອົາໄປໄດ້ນ້ຳບໍ່ເຫຼືອພີ່ນ້ອງ ນົວຫຍັງ. ເຖິງແລ້ວບໍ່ໄດ້ກິນເຂົ້ານຳກັນໃຫ້ເຮົາ. ເຈົ້າກໍບໍ່ມາຈັກເທື່ອ ຄັນບໍ່ໄປນຳກໍບໍ່ມາເດ້ເພິ່ນນະ. ໂອ້ຍ ລົດທີ່ຕາຍ ລົດເພ. ເຮົາຊິໄປແປງເຮົາມາແລ້ວ ຈັ່ງວ່າປັ່ນມັນນະ ຈັ່ງວ່າໄປແປງໄປສ້ອມມາແດ່ ບໍ່ໄດ້ໄປໄດ້ມານີ້. ກໍບໍ່ຍ່າງອອກກຳລັງກາຍນະ. ມັນຊ້າບໍ່? ມັນຊ້າ. ລົດຖີບໄວບໍ່? ໄວແລ້ວລົດຖີບ ໃຄກວ່າຍ່າງເນາະ. ມາ ກິນເດີ ໝູນີ້ແຊບ ໃສ່ຕັນ. ຈັກຊິເຮັດແນວໃດຈຶ່ງຊິໄດ້. ມື້ນີ້ລາວຊິຊວນໄປຊື້ມັນ ໄປຊື້ລົດເລັດມັນ. ຄັນມີບ່ອນເຂົາຂາຍແລ້ວໄປຊື້ເອົາໂລດນະ. ດີກວ່າຍັງຊິໄປເຮັດສ້ອມອັນນັ້ນ. ໂຕໄປໂຊນະ ມັນບໍ່ເປັນຫຍັງດອກ ມັນບໍ່ມີບີຄໍມັນ ເນາະ. ແລ້ວ ບີມັນແຕກບໍ່? ໂດຍ ບີມັນແຕກແລ້ວ. ລົດສອງຄັນໃຊ້ບໍ່ໄດ້ຈັກຄັນ. ລົດຖີບແຕ່ຄາວພະລັງພຸ້ນເນາະ. ໃສ່ມູນພໍ່ມູນແມ່ແຕ່ກີ້ພຸ້ນແຫຼະເນາະ. ເຈົ້າຍັງເກັບໄວ້ຮອດຊຸມື້ນີ້. ເອີ ພຸ້ນແຫຼະ ຖ້າວ່າສຸດຍອດ ແຕ່ບໍ່ມີແລ້ວໄດ໋ ບ່ອນອື່ນໄດ໋ ເຂົາຂາຍໃຫ້ຫວຽດມາແລ້ວໄດ໋. ເອີ ແມ່ນ. ຊຸມື້ນີ້ໝົດແລ້ວ. ດີແລ້ວຈະອະນຸລັກໄວ້ລົດຖີບນີ້ ລົດຖີບໂພໂຊແຕ່ຄາວພະລັງເນາະ. ບ່ອນອື່ນເຂົາຂາຍໃຫ້ຫວຽດໝົດແລ້ວໄດ໋ ເຮັດເຫຼັກເສດແລ້ວໄດ໋ ແຕ່ເຈົ້າຍັງເກັບໄວ້ ຖືວ່າສຸດຍອດເລີຍພີ່ນ້ອງ. ລົດຖີບເກົ່າໆ ແຕ່ສະໄໝແຕ່ກີ້ເນາະ. ຄຸມື້ນີ້ເຂົາເອົາແບບທັນສະໄໝແລ້ວ ລົດໄຟຟ້າ. ເອີ ລົດໄຟຟ້າເນາະ. ມັນບໍ່ໄດ້ຖີບໄດ້ ບໍ່ໄດ້ຢັນ. ຄືໄດ້ໄປໄກອີ່ຫຼີ ເຮົາບໍ່ຊ່າງ ເນາະ. ມື້ນີ້ກິນເຂົ້າແລ້ວວ່າຊິຊວນໄປເລາະໄປຫາຜູ້ສາວ ມື້ນີ້ຈະໄປບໍ່ມື້ນີ້? ໄປ ໄປຕໍ່ ໄປ ເຈົ້າ ມື້ນີ້ຈະໄດ້ເຈີຜູ້ສາວ ວ່າຈະເຈີຄົນໃດ ເພາະວ່າມັນມີຢູ່ສາມບ່ອນເດີ ເຈົ້າ ເຈົ້າ ເນາະ. ຕ້ອງເຈີຜູ້ສາວ ພີ່ນ້ອງ ກິນເຂົ້າແລ້ວຈະຊວນເພິ່ນໄປຫາຜູ້ສາວ ມີຢູ່ສາມບ່ອນສາມຈຸດເນາະ. ສາວເກົ່າເພິ່ນໄດ້ໝົດສາມບ່ອນ ມີແຕ່ຜູ້ສາວເຈົ້າເຄີຍຈີບແຕ່ກີ້ໃດ໋. ເພິ່ນເປັນແມ່ໝ້າຍແມ່ຮ້າງ ຜົວເພິ່ນຕາຍ ຜົວເພິ່ນປະ ແຕ່ວ່າຈັກມາເປັນຜູ້ໃດຊິເປັນຂອງເຈົ້າບາດນີ້ ເຈົ້າຕ້ອງເລືອກເອົາເດີ ຕ້ອງເລືອກເອົາແຫຼະເຈົ້າ ເຈົ້າມີສິດເລືອກເດີນີ້ນະ ເຫັນບໍ່? ເຈົ້າມີສິດເລືອກໄດ໋ ເພິ່ນມີສິດເລືອກ. ມື້ນີ້ຊວນເພິ່ນໄປຫາຜູ້ສາວ ພີ່ນ້ອງ. ມື້ນີ້ກໍໄດ້ຈົບຄລິບສ່ຳນີ້ ພີ່ນ້ອງ. ບາຍບາຍ ຊິໄປຫາຜູ້ສາວແລ້ວ ພີ່ນ້ອງເດີ.